ເອົາວິດີໂອ ດອນວິດກັບສາບໍ່? ເອີ. ເຂົ້າມາຫຼິ້ນນຳກັນເນາະ ມາຫຼິ້ນ ມາພົບ ມາພົບກັນ ມາປຶກສາຫາລືກັນ. ເອີ. ມາຫຼິ້ນນຳອ້າຍໃຫຍ່. ເອີ. ສະບາຍດີທຸກຄົນ. ເອີ ເວົ້າ ເວົ້າໄປກ່ອນ. ສະບາຍດີ. ມື້ນີ້ໄດ້ມີເວລາມາຢ້ຽມມາຢາມອ້າຍໃຫຍ່ເຮົາຢູ່ບ້ານເພິ່ນພີ້ລະ. ກໍດີໃຈ ຝາກຄວາມຄິດຄວາມຄິດຮອດໄປຫາເພື່ອນເຟສບຸກ ຫຼືວ່າຄົນລາວເຮົາທາງໃນ ມີຄວາມຮັກຄວາມແພງ ທາງໃນທາງນອກ ຄົນລາວທົ່ວໂລກນີ້ລະ. ມື້ນີ້ມາພໍ້ນັກຕໍ່ສູ້ນຳກັນ ກໍດີໃຈຫຼາຍເນາະ. ຈັບມືຈັກໜ້ອຍໄດ້ ມັກນ້ຳໃຈຫຼາຍ ເພື່ອຮັກຊາດຮັກແຜ່ນດິນຂອງພວກເຮົາ ບໍ່ໃຫ້ໂຈນມັນມາທຳລາຍເດ້. ຕໍ່ໄປນີ້ພວກເຮົາຊິໄດ້ເອົາມັນກັບຄືນໄປບ້ານມັນພຸ້ນລະ ແຕ່ວ່າຕ້ອງລໍເວລາໜ້ອຍໜຶ່ງ. ເວລານີ້ມັນຈວດເຂົ້າມາແລ້ວ ພີ່ນ້ອງເອີຍ ຕຽມລະ. ພວກພັກລັດນີ້ມັນກໍຊິດັບສູນລະຕໍ່ໄປນະ. ບໍ່ນານດອກ. ຂ້ອຍເຊື່ອວ່າແນວນັ້ນຕ້ອງເປັນຈິງ. ໃຫ້ອົດທົນ ໃຫ້ຕໍ່ສູ້ເດີພີ່ນ້ອງເດີ. ໂອເຄ ຮ່ວມຊ່ວຍກັນ. ໂອເຄ ທຸກຄົນຕ້ອງຊ່ວຍກັນ ເພື່ອວ່າພວກໂຈນຂະບົດຊາດນີ້ນະ ພວກປຸ້ນຊາດນີ້ ໃຫ້ມັນດັບສູນໄປຈາກຜືນແຜ່ນດິນລາວຂອງພວກເຮົາ. ດັ່ງນັ້ນລະ ພວກເຮົາຕ້ອງມີໃຈຮ່ວມກັນ. ຈຸດຢືນກໍຄື ພວກໂຈນມັນຕ້ອງອອກຈາກຜືນແຜ່ນດິນພວກເຮົາ. ເອົາ ອ້າຍມີຄວາມຝາກໃຫ້ທາງເພື່ອນເຟສບຸກເຮົາແນວໃດ? ອັນນີ້ຂໍຝາກນຳເພື່ອນເຟສບຸກເຮົາເດີ. ອັນນີ້ແມ່ນນ້ອງຊາຍທ່ານດອນວິກ ອັນນີ້ ເພາະວ່າເພິ່ນໄປປະຊຸມຢູ່ White House ຫຼືວ່າຢູ່ DC ມາ ແລ້ວກະເພິ່ນມີເລື່ອງທີ່ວ່າຊິມາເວົ້າສູ່ຟັງຢູ່ນີ້ ແລ້ວກະເລີຍມາປະຊຸມກັນຢູ່ນີ້ ເພື່ອວ່າຊິພາກັນວາງແຜນ ຫຼືວ່າຊິການຕໍ່ສູ້ເອົາປະເທດຊາດບ້ານເມືອງຂອງເຮົາ. ອັນນີ້ຂໍຝາກຝັງໃຫ້ປະຊາຊົນຢູ່ເມືອງລາວວ່າ ແນ່ນອນວ່າພວກເຮົາເລື່ອງໄດ້ເຕັມ 100 ເປີເຊັນ ບໍ່ມີວ່າບໍ່ໄດ້. ການຕໍ່ສູ້ນີ້ແນ່ນອນຕ້ອງຊະນະ. ເຮັດຫຍັງຕ້ອງຊະນະ. ບໍ່ແມ່ນຊິເສຍໃສ່ ຕໍ່ສູ້ເອົາຄວາມຊະນະໂຕນີ້. ອັນນີ້ສົ່ງໄປໃຫ້ພໍ່ແມ່ພີ່ນ້ອງຢູ່ປະເທດລາວເຮົາຟັງເດີ. ອັນນີ້ນະ ເອົາ ຂອບໃຈ. ອໍ ຂອບໃຈ.